ທ່ານຮູ້ບໍ່ວ່າແຮ່ຫາຍາກໜັກຢູ່ລັດຄະຊິນ ປະເທດມຽນມາ ມີການຂຸດຄົ້ນແບບໃດ? ແຮ່ຫາຍາກໜັກມີຂະບວນການຂຸດຄົ້ນທີ່ເອີ້ນວ່າ ການສີດສານສໍ່ລ້າງຢູ່ກັບທີ່ ຫຼື ການຂຸດຄົ້ນແຮ່ທາດດ້ວຍສານລະລາຍໃຕ້ດິນ. ຄົນສ່ວນໃຫຍ່ອາດຈະຄິດວ່າການຂຸດຄົ້ນແຮ່ທາດຈະຕ້ອງຂຸດເອົາເທົ່ານັ້ນ, ແຕ່ວ່າການສີດສານສໍ່ລ້າງຢູ່ກັບທີ່ແມ່ນມີຄວາມແຕກຕ່າງຫຼາຍ. ແທນທີ່ຈະຂຸດເຈາະເອົາ, ພວກເຂົາໃຊ້ວິທີການສີດສານເຄມີທີ່ເປັນພິດເຂົ້າໄປໃນພື້ນດິນໂດຍກົງ ເພື່ອແຍກບັນດາແຮ່ທາດອອກມາ. ເລີ່ມຈາກການເຈາະໜ້າດິນຕາມເນີນພູ ແລ້ວນຳເອົາທໍ່ຈຳນວນຫຼາຍຮ້ອຍອັນໃສ່ລົງໄປໃນຮູທີ່ເຈາະໄວ້. ຫຼັງຈາກນັ້ນ ນຳເອົາສານເຄມີຕ່າງໆມາປະສົມກັບນ້ຳ ແລ້ວຖອກລົງໄປໃນທໍ່ທີ່ກຽມໄວ້. ສານເຄມີກໍຈະຊຶມຜ່ານຊັ້ນໃຕ້ດິນ ແລ້ວໄປສະກັດເອົາແຮ່ຫາຍາກພ້ອມກັບແຮ່ອື່ນທີ່ມີຢູ່ນັ້ນອອກມາ. ຢູ່ທາງລຸ່ມເນີນພູ ບ່ອນທີ່ມີການຂຸດຄົ້ນ ຈະປະກອບໄປດ້ວຍອຸໂມງ ແລະ ທໍ່ ທີ່ມີໄວ້ສຳລັບຮັບເອົາສານລະລາຍບາງສ່ວນທີ່ໄຫຼອອກມາຈາກເນີນພູ. ຂອງແຫຼວທີ່ມີໂລຫະປະປົນກັນຢູ່ນັ້ນ ກໍຈະໄຫຼໄປໂຮມກັນຢູ່ບໍ່ພັກແຮ່ຂະໜາດໃຫຍ່ເພື່ອປະໃຫ້ຕົກຕະກອນ. ຈາກນັ້ນກຳມະກອນກໍຈະຕື່ມນ້ຳກົດລົງໄປ ເພື່ອປ່ຽນແຮ່ຫາຍາກທີ່ລະລາຍໃຫ້ກັບຄືນສູ່ອະນຸພາກແຂງ. ກາກຕະກອນທີ່ໄດ້ຈະຖືກແຍກອອກ ແລ້ວນຳໄປຜ່ານຄວາມຮ້ອນອີກຄັ້ງໃນເຕົາຫຼອມ ເພື່ອໄລ່ຄວາມຊຸ່ມອອກໃຫ້ໝົດ. ຫຼັງຈາກນັ້ນ ຜົງແຮ່ຫາຍາກກໍຈະຖືກບັນຈຸໃສ່ເປົາ ແລ້ວຂົນຂຶ້ນລົດບັນທຸກເພື່ອຂົນສົ່ງໄປຈີນ ແລ້ວນຳໄປແປຮູບໃຫ້ເປັນໂລຫະ ແລະ ແມ່ເຫຼັກ ທີ່ເປັນສ່ວນປະກອບສຳຄັນສຳລັບລົດໄຟຟ້າ ແລະ ກັງຫັນລົມ. ໃນຂະນະທີ່ທົ່ວໂລກກຳລັງໄດ້ຮັບຜົນປະໂຫຍດຈາກເທັກໂນໂລຊີໃໝ່ໆ, ແຕ່ສິ່ງທີ່ຕ້ອງແລກມາກໍຄື ສະພາບແວດລ້ອມ ແລະ ຊຸມຊົນໃນລັດຄະຊິນທີ່ຖືກຜົນກະທົບຢ່າງໃຫຍ່ຫຼວງ, ໂດຍສະເພາະແມ່ນ້ຳທີ່ເປື້ອນ, ດິນທີ່ເຕັມໄປດ້ວຍສານເຄມີ ແລະ ອາກາດທີ່ເປັນພິດ, ເຊິ່ງຈະຕ້ອງໄດ້ໃຊ້ເວລາຫຼາຍສິບປີໃນການຟື້ນຟູ. ຕ້ອງການຮູ້ຂໍ້ມູນກ່ຽວກັບການຂຸດຄົ້ນແຮ່ຫາຍາກຢູ່ລັດຄະຊິນ ປະເທດມຽນມາເພີ່ມເຕີມຫຼືບໍ່? ທ່ານສາມາດຕິດຕາມຮັບຊົມວິດີໂອອື່ນໆໄດ້ອີກໃນຊຸດສາລະຄະດີນີ້.